ສະບາຍດີ, ມື້ນີ້ຈະເຮັດກ້ອຍປາເປັນອາຫານກາງ ເປັນອາຫານຕອນຄ່ຳ. ມາແຕ່ອັນນັ້ນ ມາແຕ່ຫາປາ, ປາກໍໄດ້ໃໝ່ໆ. ຕອນນີ້ມັນຈະເຊາະເກັດປາອອກ ແລ້ວກໍເອົາຂີ້ປາອອກ ເປັນທີ່ຮຽບຮ້ອຍແລ້ວ. ແລ້ວກະຂັ້ນຕອນຕໍ່ໄປແມ່ນຈະໄດ້ລ້າງປາໃຫ້ຮຽບຮ້ອຍ ແລ້ວກະຕໍ່ມາແມ່ນຈະຊອຍເນາະ, ຕໍ່ມາແມ່ນຈະຊອຍປາອອກເປັນຕອນ ເປັນຕອນ ຕອນບາງໆ. ເມື່ອເຮົາຊອຍປາແລ້ວ ເປັນບາງໆແລ້ວ ແມ່ນເອົາໄປປຸງໃສ່ເນາະ, ປຸງໃສ່ເຄື່ອງປຸງ ເຄື່ອງ ປາຈະເປັນແນວນີ້. ແມ່ນໄປເອົາເຄື່ອງປຸງໃສ່. ກ່ອນອື່ນເຮົາຈະໃສ່ສົ້ມ ສົ້ມວ່າໝາກນາວບໍ່ ຫຼືວ່າມົດແດງໃສ່ ແລ້ວກໍໃສ່ປາໃສ່ ເປັນເຄື່ອງປຸງເປັນທີ່ໜຶ່ງ. ຂົ້ວ ເຂົ້າຂົ້ວ ແລ້ວກໍມີເຂົ້າຂົ້ວ ແລ້ວອັນນັ້ນ ເຄື່ອງປຸງທຸກຢ່າງເນາະ, ເຂົ້າຂົ້ວກັບໝາກເຜັດ ນ້ຳປາ ຜົງຊູລົດ ແລະ ແປ້ງນົວ ແລ້ວກໍຄ່ອຍເອົາໄປຄົນໄປຄົນມາ. ໂອ້ ນີ້ເລີຍເນາະ. ແຕ່ຕໍ່ມາແມ່ນຈະໄດ້ ຕໍ່ມາແມ່ນຈະໃສ່ຜັກຫອມປົ່ນເປັນທີ່ຮຽບຮ້ອຍ. ສ່ຳເຄື່ອງປຸງເຮົາແມ່ນໃສ່ສ່ຳນີ້ເນາະ, ເຄື່ອງປຸງເຮົາບໍ່ຫຼາຍ, ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ກິນ ເມື່ອເຮົາໃສ່ເຄື່ອງປຸງເປັນທີ່ຮຽບຮ້ອຍແລ້ວ ໜ້າຕາມັນຈະເປັນແບບນີ້. ໜ້າກິນຢູ່ເນາະ, ອະລ່ອຍຢູ່ນະ, ອະລ່ອຍຢູ່. ໜ້າຕາແຊບໆ ເຜັດໆ ສົ້ມໆ ມີປ່ຽວ ມີເຜັດ. ໜ້າຕາອະລ່ອຍດີ. ເຮົາມາຈະໄປຮັບປະທານອາຫານບາດນີ້ເນາະ, ຮັບປະທານ. ເອົາຄຳໃຫຍ່ໆເລີຍແຫຼະ. ປຸກຂະໜາດ ຣຽວຍາມນັ້ນ ປຸກຂະໜາດນີ້. ຕັກຄຳໃຫຍ່ໆມາກິນ. ອາໂທ້ ໃຫ້ເປັນແຊບແທ້. ເປັນຕາເຮັດ ເປັນຕາແຊບຫຼາຍ. ໂອ້ ໂອເຄ ໂອເຄ ແຊບຫຼາຍ ແຊບຫຼາຍ. ດີມາກເລີຍ. ເຮັດມືທຳອິດວ່າຊະ. ເອົາມາກໍກິນໜ້ອຍເນາະ. ນີ້ຄືຄົນບໍ່ຢາກກິນນີ້ ບັກໜ້ອຍໆນີ້. ເຮັດກ້ອຍປາ ກ້ອຍປານ້ຳເຊ ປາສ້ອຍ. ວ້າວ ໜ້າກິນຢູ່ ອະລ່ອຍມາກເລີຍ. ແຊບມາກເລີຍອະ. ກິນຮອດນິ້ວ.